ຮ່າງກາຍກໍຍັງຄົງເປັນຮ່າງກາຍ ເປັນທຸກຂອງມັນແບບນີ້ ປ່ຽນແປງບໍ່ໄດ້. ເວທະນາກໍຍັງຄົງເປັນເວທະນາ ແລະ ເປັນແບບນີ້ ປ່ຽນແປງບໍ່ໄດ້. ສັນຍາກໍຄົງຈະເປັນສັນຍາແບບນີ້ ປ່ຽນແປງບໍ່ໄດ້. ສັງຂານກໍຄົງຈະເປັນສັງຂານແບບນີ້ ປ່ຽນແປງບໍ່ໄດ້. ວິນຍານກໍຄົງຈະເປັນວິນຍານແບບນີ້ ປ່ຽນແປງບໍ່ໄດ້. ໂດຍບໍລິບົດຂອງມັນກໍເປັນແບບນີ້. ສະນັ້ນເຮົາກໍຈະເລີ່ມເຫັນແລ້ວວ່າ ແລ້ວເຫດຜົນທີ່ຄົນທັງຫຼາຍຍັງຄົງທຸກຕໍ່ໄປເລື້ອຍໆ ເພາະອີ່ຫຍັງ? ອໍ ເພາະໄປເຂົ້າໃຈຜິດ ຄິດວ່າໄອ້ກອງທຸກທີ່ແຕກສະຫຼາຍທັງຫ້າກອງນີ້ວ່າເປັນຕົນ, ໄປຍິນດີ, ໄປພໍໃຈ, ໄປຢາກໃຫ້ຮູບເປັນແບບນັ້ນ, ໄປຢາກໄດ້ເວທະນາແບບນີ້, ຢາກໃຫ້ມັນໄດ້ດັ່ງໃຈ. ແລະ ເອີ້ນວ່າກາມະຕັນຫາ, ມີຄວາມຢາກ, ມີຄວາມທະຍານຢາກ, ມີຄວາມພໍໃຈ ນະ, ຕິດໃນກາມະຄຸນຫຍັງຕ່າງໆ. ຕໍ່ໄປຈຶ່ງກາຍເປັນ ເມື່ອມີຄວາມຢາກປັບ ມັນຈະພັດທະນາຕໍ່ໄປກາຍເປັນພະວະຕັນຫາ. ພະວະກໍຄືຢາກມີ, ຢາກເປັນ, ຢາກເອົາ, ຢາກໄດ້, ເນຍ ຢາກໄດ້ມັນມາ. ເມື່ອກີ້ນີ້ເກີດຄວາມພໍໃຈແລ້ວເນາະ, ກາມະຕັນຫາເຫັນແລ້ວ ໂອ້ ພໍໃຈປັບ ກາຍເປັນພະວະຕັນຫາ ຢາກໄດ້. ເມື່ອໄດ້ມັນມາແລ້ວ ກາຍເປັນວິພະວະຕັນຫາ, ບໍ່ຢາກໃຫ້ສິ່ງທີ່ເຮົາພໍໃຈນີ້ເປັນຢ່າງອື່ນ, ບໍ່ຢາກໃຫ້ມັນປ່ຽນແປງນະ, ຢາກໃຫ້ມັນເປັນແບບນີ້ ເປັນທີ່ຮັກຂອງຕົນແບບນີ້ໄປໄດ້ຕະຫຼອດ. ແຕ່ມັນເປັນໄປໄດ້ບໍ່? ບໍ່ໄດ້. ສະນັ້ນນີ້ແຫຼະ ກາມະຕັນຫາ, ພະວະຕັນຫາ ແລ້ວກໍວິພະວະຕັນຫາ ກໍຈະເປັນແບບນີ້ຢູ່ສະເໝີໆ. ນັ້ນຄືມູນເຫດທີ່ເຮັດໃຫ້ເຂົາເຈົ້າຕ້ອງທຸກ, ເພາະເຂົາບໍ່ເຂົ້າໃຈທຸກຕາມເປັນຈິງ, ຈຶ່ງທຸກຍ້ອນທຸກ, ເພາະບໍ່ກຳນົດຮູ້ທຸກ. ເຫັນບໍ່ເນຍ? ເມື່ອເຂົາເຈົ້າຮູ້ຢ່າງນີ້ແລ້ວ ກໍເປັນວ່າ ອໍ ທີ່ທຸກກັນຢູ່ນີ້ ເປັນຢ່າງນີ້ນີ້ເອງ, ຈຶ່ງເຂົ້າໃຈສະມຸດໄທເລີຍທັນທີວ່າ ອໍ ເປັນແບບນີ້. ແລະ ຈຶ່ງມາກຳນົດຮູ້ວ່າ ແລ້ວສະມຸດໄທເນຍ ມາຮູ້ມັນ ເຮົາເຮັດຫຍັງກັບມັນນີ້ນະ? ສະມຸດໄທເປັນສິ່ງທີ່ຄວນຫຍັງ? ຄວນລະ. ລະໃນທີ່ນີ້ບໍ່ໄດ້ໝາຍຄວາມວ່າເຮົາເປັນຄົນເຂົ້າໄປລະ, ເຮົາເປັນຄົນລະ ເພາະມັນບໍ່ໄດ້ມີເຮົາ. ລະໃນທີ່ນີ້ໝາຍເຖິງເຫັນດ້ວຍປັນຍາ ແລ້ວມັນລະເອງມັນ. ປັນຍາກໍບໍ່ໄດ້ແມ່ນຂອງພວກເຮົາອີກໄດ໋ນີ້, ໂດຍບໍລິບົດຂອງມັນແລ້ວນະ, ເພາະທຳທັງໝົດໃນໂລກນີ້ເປັນອະນັດຕານະ, ທຳທັງໝົດໃນໂລກນີ້ເປັນອະນັດຕາ. ສະນັ້ນ ເມື່ອເຂົ້າໃຈຊະນີ້ປັບແລ້ວເນຍ ຈຶ່ງເຂົ້າໃຈວ່າເມື່ອໃດກໍຕາມທີ່ເຂົາຮູ້ທຸກ ເຫັນທຸກຕາມເປັນຈິງວ່າເປັນຊະນີ້ ແລະ ບໍ່ເຕີມເຊື້ອ, ໝາຍເຖິງວ່າເຫັນຕາມເປັນຈິງແລ້ວ ເຊື້ອໃໝ່ບໍ່ເກີດຂຶ້ນ. ເຫັນທຸກດັ່ງທີ່ທຸກເປັນ ແຕ່ບໍ່ເປັນທຸກນະ, ເຂົ້າໃຈມັນດັ່ງທີ່ມັນເປັນ, ເຫັນໃຫ້ມັນຫຼິ້ນລະຄອນໃຫ້ເບິ່ງໃນແຕ່ລະມື້, ແຄ່ຮູ້ມັນ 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 ແຄ່ຮູ້ມັນຕາມເປັນຈິງຊະນີ້ເລື້ອຍໆປັບເນຍ, ເມື່ອເຊື້ອມັນໝົດລົງ ທຸກນີ້ກໍຈະເປັນອັນວ່າດັບລົງ. ເມື່ອທຸກນີ້ດັບລົງ ແລະ ທຸກໃໝ່ກໍບໍ່ປາກົດ. ພະເຈົ້າເພິ່ນອຸປະມາປຽບເໝືອນກັບຕະກຽງໄຟ. ຕະກຽງໄຟນີ້ມີຕະກຽງ, ນ້ຳມັນ, ໄສ້ ແລະ ໄຟ. ນ້ຳມັນ, ໄສ້ ແລ້ວກໍໄຟ. ເຫດຜົນທີ່ໄຟຍັງຄົງລຸກຢູ່ ເພາະມີນ້ຳມັນເນາະ, ມີນ້ຳມັນ ແລະ ໄສ້ຍັງບໍ່ໝົດ. ເຖິງແມ່ນນ້ຳມັນໝົດແລ້ວ ໄສ້ຍັງບໍ່ໝົດ ກໍຍັງຄົງລຸກຢູ່. ສະນັ້ນຕ້ອງໝົດທັງນ້ຳມັນ ແລະ ໄສ້. ສຳລັບຄົນທົ່ວໄປທີ່ຍັງມີກິເລດ ຍັງມີການກະທຳກຳຢູ່ ກໍບໍ່ໄດ້ແຕກຕ່າງຈາກນ້ຳມັນຕະກຽງທີ່ຍັງຄົງມີເຊື້ອລຸກໂຮມຢູ່ສະເໝີ. ທີນີ້ຖ້າຜູ້ໃດກໍຕາມທີ່ເຂົ້າໃຈຕາມຄວາມເປັນຈິງແລ້ວ ແຄ່ປ່ອຍໃຫ້ນ້ຳມັນມັນໝົດລົງ. ເມື່ອນ້ຳມັນບໍ່ມີແລ້ວ ໄສ້ກໍຈະດັບລົງ. ເມື່ອໄສ້ໝົດລົງປັບ ໄຟກໍຈະດັບລົງ. ຄຳຖາມກໍຄືວ່າ ເມື່ອໄຟນີ້ດັບປັບ ໄຟນີ້ໄປໃສ? ໄປເປັນອັນໃດ? ມີຜູ້ໃດໄປເປັນມັນບໍ່? ແລະ ມີມັນໄປເປັນອັນໃດບໍ່? ບໍ່ມີ. ດ້ວຍບໍລິບົດຂອງນິບພານກໍຄືຈັ່ງຊີ້, ນິໂຣທະແປວ່ານິບພານ ຫຼື ຄວາມດັບ. ນິໂຣທະແປວ່າດັບ. ດັບໃນນີ້ໝາຍຄວາມວ່າທຸກດັບ. ທຸກຄືຂັນຫ້າດັບ ຫຼື ນາມຮູບດັບ. ເຊິ່ງປາກົດໃນຫຼາຍພະສູດທີ່ພະເຈົ້າບອກວ່າ ນາມຮູບດັບສະໜິດບໍ່ເຫຼືອໃນທີ່ໃດ, ນັ້ນຄືນິບພານ. ເຮົາເຂົ້າໃຈບໍ່ນີ້? ດິນນ້ຳລົມໄຟບໍ່ອາດຍັງລົງໃນທີ່ໃດ, ກໍຄືມັນດັບ, ນັ້ນແຫຼະຄືນິບພານ. ນາມຮູບດັບເທົ່າກັບນິບພານ, ກໍຄືເທົ່າກັບທຸກດັບ. ສະນັ້ນເມື່ອເຮົາເຂົ້າໃຈຊະນີ້ປັບ ຈະເຂົ້າໃຈນິບພານໂດຍຖືກຕ້ອງ, ຈະບໍ່ໄປຍຶດຕິດວ່າມີພວກເຮົາເປັນຢ່າງໜຶ່ງທີ່ບໍ່ແມ່ນຂັນຫ້າ ແລະ ມີພວກເຮົາທີ່ເປັນຄົນເຂົ້າໄປນິບພານ, ມີພວກເຮົາຈະຕ້ອງບັນລຸນິບພານ, ມີພວກເຮົາຈະຕ້ອງເຖິງນິບພານ, ມີພະອະລະຫັນຢູ່ໃນນິບພານເຕັມໄປໝົດ. ແລ້ວນິບພານກໍເປັນເມືອງອີກ. ນີ້ຄືຈະຜິດພ້ຽນຕາມບໍລິບົດຄຳສອນທີ່ພະເຈົ້າຊົງສອນໄວ້ຢ່າງຊັດແຈ້ງ, ເພາະມັນມີແຄ່ທຸກດັບ ແລະ ທຸກເກີດ. ສະນັ້ນ ປະຕິດຈະສະມຸບາດຈຶ່ງມີແຄ່ສອງສາຍ, ຄືສາຍເກີດ ແລະ ກໍສາຍດັບ. ສາຍເກີດຄືຂະບວນການເກີດຂຶ້ນຂອງທຸກ, ທຸກກໍຄືຂັນຫ້າ. ສາຍດັບກໍຄືຂະບວນການດັບລົງຂອງທຸກ, ກໍຄືຂັນຫ້າດັບ. ສະນັ້ນພະເຈົ້າຈຶ່ງກ່າວສອນວ່າ ມີແຄ່ທຸກທີ່ເກີດ ແລະ ກໍມີແຄ່ທຸກທີ່ດັບ, ບໍ່ມີຜູ້ໃດເກີດ, ບໍ່ມີຜູ້ໃດດັບ. ແຕ່ປຸຖຸຊົນທີ່ບໍ່ມີການສະດັບ ມັກຈະໄປຕາມເຫັນວ່າຮູບເປັນຕົນ, ຕົນເປັນຮູບ, ຮູບຢູ່ໃນຕົນ, ຕົນຢູ່ໃນຮູບ, ຈຶ່ງເກີດອຸປະນິໄສ, ຂໍອະໄພ, ຈຶ່ງເກີດອະນຸໄສ, ຄວາມເຄີຍຊິນຈຶ່ງເປັນມານານຸໄສ, ສຳຄັນວ່າມີຕົນ ແລະ ເປັນຕົນຈິງໆ, ຍຶດຕິດຢ່າງໜຽວແໜ້ນ, ຄິດວ່າມີຕົນຈິງໆນະ. ແຕ່ໃນເມື່ອພະພຸດທະເຈົ້າມາສອນວ່າບໍ່ມີພວກເຮົາແລ້ວ, ພວກເຮົາຈະຕ້ອງເຮັດໃຫ້ທຸກມັນດັບລົງ, ຄືນິບພານເປັນສຸກ, ນິບພານຄືສະພາວະທີ່ດັບເນາະ, ດັບເຢັນ. ເຂົາກໍຈະໄປບອກວ່າ ພວກເຮົາຈະຕ້ອງໄປນິບພານກັນ. ໃນເມື່ອໄປສຶກສາເຫັນແລ້ວ ຄຳສອນພຸດທະບອກວ່າ ຂັນຫ້າເປັນອະນັດຕາ, ແຕ່ມັນຕ້ອງມີພວກເຮົາຢູ່ນອກຂັນຫ້າ, ມັນຕ້ອງມີອັນໃດໜຶ່ງທີ່ເປັນເຮົາ. ເພາະໃນຂະນະທີ່ປະຕິບັດ ມັນຍັງມີສິ່ງໃດສິ່ງໜຶ່ງທີ່ຮູ້ຢູ່, ມີສິ່ງໃດສິ່ງໜຶ່ງທີ່ປະຕິບັດຢູ່ນະ, ສິ່ງນັ້ນນະຄືເຮົາ. ກໍຈະໄປຍັດອັດຕາໃໝ່ຂຶ້ນມາ ວ່າເຮົາອາດຈະເປັນສິ່ງສິ່ງໜຶ່ງ, ເຮົາອາດຈະເປັນຈິດທີ່ເປັນທຳມະຊາດບໍລິສຸດຂາວໃສ, ເຮົາອາດຈະເປັນສັດຕະນາມເນາະ, ເຮົາອາດຈະເປັນວິນຍານ ຫຼືອາດເປັນຫຍັງກໍແລ້ວແຕ່, ໄປຍຶດບັນຍັດນາມຄຳສັບໃໝ່ຂຶ້ນມາ. ເຊິ່ງເມື່ອເຮົາຍ້ອນເຂົ້າໄປເຫັນລະບົບທາດເນຍ, ພະພຸດທະເຈົ້າເພິ່ນສອນລະບົບທາດມີສອງທາດໃຫຍ່ເທົ່ານັ້ນເລີຍໃນໂລກອັນນີ້, ໄດ້ແກ່ ສັງຄະຕະທາຕຸ ແລະ ອະສັງຄະຕະທາຕຸ. ສັງຄະຕະທາດແປວ່າເກີດປາກົດ, ເສື່ອມປາກົດ ແລະ ຕັ້ງຢູ່ມີພາວະຢ່າງອື່ນປາກົດ. ໃນລະບົບສັງຄະຕະທາດທັງໝົດເນຍ ບໍ່ມີສິ່ງໃດເລີຍທີ່ທ່ຽງ, ຖືກຕ້ອງປະ? ນັ້ນໝາຍຄວາມວ່າມີການເກີດຂຶ້ນ, ຕັ້ງຢູ່, ດັບໄປຕາມເຫດຕາມປັດໄຈ, ເກີດດັບຢູ່ຕະຫຼອດເວລາ, ນັ້ນຄືລະບົບສັງຄະຕະ. ແຕ່ໃນລະບົບຂອງອະສັງຄະຕະ ເກີດບໍ່ປາກົດ, ເສື່ອມບໍ່ປາກົດ, ຕັ້ງຢູ່ບໍ່ມີພາວະຢ່າງອື່ນປາກົດ, ບໍ່ມີການມາ, ບໍ່ມີການໄປ, ບໍ່ມີການຈຸຕິ, ບໍ່ມີການອຸບັດ, ບໍ່ມີການເກີດເຄື່ອນ, ບໍ່ມີໃນສະພາວະນີ້. ແຕ່ພວກທ່ານເຂົ້າໃຈຈັ່ງຊີ້ວ່າ ມີພວກເຮົາຢູ່ນອກຂັນຫ້າ, ນັ້ນໝາຍຄວາມວ່າພວກເຈົ້າບອກວ່າມີພວກເຮົາຢູ່ນອກລະບົບສັງຄະຕະ, ແມ່ນບໍ່? ຖ້າພວກເຈົ້າບອກວ່າມີພວກເຮົາຢູ່ນອກລະບົບສັງຄະຕະ, ສະແດງວ່າມັນເປັນອະສັງຄະຕະ, ແມ່ນບໍ່? ກໍເລີຍໄປຕີກອບວ່າ ອໍ ພວກເຮົາຄືສິ່ງໜຶ່ງທີ່ມາຫຼົງຍຶດ ແລະ ພວກເຮົາຈະປະຕິບັດແລ້ວກໍຈະກັບໄປສູ່ສະພາວະເດີມ. ເອົ້າ ຄັນຖ້າສະພາວະເດີມຄືນິບພານ ມັນອອກມາໄດ້ແນວໃດ? ເພາະໃນນິບພານພະເຈົ້າບອກບໍ່ມີການມາ, ບໍ່ມີການໄປ, ບໍ່ມີການຈຸຕິ, ບໍ່ມີການອຸບັດ, ບໍ່ມີການເຄື່ອນ, ບໍ່ມີການເກີດຂຶ້ນ ເປັນຕົ້ນ. ເຫັນບໍ່ນີ້? ແລ້ວເຈົ້າໝັ້ນໃຈໄດ້ຈັ່ງໃດວ່າເວລາມັນອອກມາແລ້ວ ແລ້ວເຂົ້າໄປແລ້ວມັນຊິບໍ່ອອກມາອີກ? ເພາະເມື່ອກ່ອນນັ້ນມັນກໍຍັງອອກມາ. ເຫັນບໍ່? ກໍຂັດຕໍ່ພະສູດບັກຫຼາຍໆພະສູດ, ບັກຫຼາຍໆພະສູດ. ສະນັ້ນຜູ້ໃດກໍຕາມທີ່ກ່າວສອນທຳມະ, ຖ້າຢາກຈະເຮັດໃຫ້ມັນໜ້າເຊື່ອຖືໄດ້ດີທີ່ສຸດ ກໍຄືສອນໃຫ້ລົ້ມພະໄຕປິດົກ. ໝາຍເຖິງວ່າສອນບິດພ້ຽນໄປວ່າບໍ່ຕ້ອງເຊື່ອພະໄຕປິດົກທັງໝົດ, ໃຫ້ເຂົາເຊື່ອເຂົາເຈົ້າໂດຍຕົງ. ອັນນີ້ກໍຄືຈະເຮັດໃຫ້ເກີດຄວາມເຫັນເຊັ່ນນັ້ນຂຶ້ນມາໄດ້. ທີນີ້ເຮົາກໍຈະເລີ່ມເຫັນແລ້ວວ່າ ອໍ ຮູ້ທຸກມາແລ້ວ, ເຫດເກີດທຸກເຮົາຮູ້ມາແລ້ວ ແລະ ນິບພານເຮົາເຂົ້າໃຈແລ້ວວ່າຄືສະພາວະທີ່ທຸກມັນດັບ. ແລະ ເຮົາເລີ່ມເຫັນແລ້ວວ່າທຳທັງປວງເປັນອະນັດຕາ, ບໍ່ມີຫຍັງເປັນເຮົາຢ່າງແທ້ຈິງ. ສຸດທ້າຍມັກຄືປັນຍາ. ປັນຍາໃນທີ່ນີ້ກໍໝາຍເຖິງການຕາມກຳນົດໝາຍ, ການຕາມຮູ້, ການຕາມເຫັນຂັນທັງຫ້າ ຫຼື ສິ່ງທັງປວງຕາມເປັນຈິງດັ່ງທີ່ມັນເປັນ, ວ່າມັນກໍເປັນຂອງມັນແບບນີ້. ຄືຕົວຢ່າງໃນບາງພະສູດທີ່ພະເຈົ້າຊົງສອນບອກວ່າ ໄດ້ຍິນສຽງ ຮາໂຫຼ ດັບໄປແລ້ວ. ສຽງທຸກສຽງເກີດແລ້ວຈະດັບ ແລະ ສຽງບໍ່ໄດ້ເກີດຂຶ້ນເອງ, ເກີດຈາກເຫດປັດໄຈ, ບໍ່ມີໃຜເປັນຄົນສ້າງໃຫ້ມັນເກີດນະ, ມັນເກີດຂຶ້ນເພາະມີເຫດມີປັດໄຈ, ເກີດແລ້ວກໍດັບ. ເພາະສຽງທ່ຽງບໍ່? ບໍ່ທ່ຽງ, ຖືກຕ້ອງເນາະ, ບໍ່ທ່ຽງ. ຫູ ໂສຕະໃນທີ່ນີ້ບໍ່ແມ່ນໃບຫູ. ຄຳວ່າໂສຕະ ຢ່າໄປເຂົ້າໃຈວ່າໃບຫູອັນນີ້, ບໍ່ແມ່ນໃບຫູອັນນີ້, ຕັດມັນຖິ້ມໂລດໃບຫູ. ໂສຕະໝາຍເຖິງໂສຕະປະສາດ, ໝາຍເຖິງການຮັບຮູ້ສຽງທາງໃນ, ການຮັບຮູ້ສຽງທາງໃນ. ຄັນເຮົາໄປເບິ່ງວິທະຍາສາດນີ້ ເຮົາຈະເຫັນວ່າທາງໃນຫູເຮົາມັນຈະມີຂົນຫຼາຍລ້ານຂົນທີ່ເອົາໄວ້ຮັບກັບຄື້ນຂອງສຽງ ແລ້ວມັນຈະໄປແຈກແຍກ ນະ ເອີ້ນວ່າໂສຕະປະສາດ, ສຳຜັດ, ຮັບສຳຜັດ ແລ້ວຈຶ່ງຄ່ອຍສົ່ງຄື້ນໄປສູ່ສະໝອງ ແລ້ວຄ່ອຍກາຍເປັນໂສຕະວິນຍານ. ສະນັ້ນ ໂສຕະກໍບໍ່ທ່ຽງ, ສຽງກໍບໍ່ທ່ຽງ. ທຳມະຊາດສອງຢ່າງນີ້ກະທົບກັນ ຈຶ່ງກໍ່ໃຫ້ເກີດໂສຕະວິນຍານ ຄືຄວາມຮູ້ແຈ້ງທາງຫູຫັ້ນນະ. ແມ່ນຄວາມຮູ້ແຈ້ງທາງຫູຄືໂສຕະວິນຍານກໍບໍ່ທ່ຽງ. ທຳມະຊາດສາມຢ່າງນີ້ປະຈວບກັນເປັນຜັດສະ. ຜັດສະຊິເປັນຂອງທ່ຽງໄດ້ບໍ່? ບໍ່ແມ່ນຖານະໃດ. ຜັດສະປັບຈຶ່ງກາຍເປັນເວທະນາ. ເວທະນາຈະເປັນຂອງທ່ຽງໄດ້ບໍ່? ຜັດສະປັບ ສັນຍາເກີດ, ຜັດສະປັບ ສັງຂານເກີດ. ທັງໝົດທີ່ເວົ້າມານີ້ຈະເປັນຂອງທ່ຽງໄດ້ບໍ່? ບໍ່ໄດ້. ເປັນອັນວ່າຫູກໍບໍ່ທ່ຽງ, ເປັນອັນວ່າສຽງກໍບໍ່ທ່ຽງ. ສະນັ້ນ ໃນຂະນະທີ່ໄດ້ຍິນ, ພະເຈົ້າຕັດໄວ້ໃນພະສູດນັ້ນວ່າ ເຮົາຈັກບໍ່ສຳຄັນວ່າໄດ້ຍິນ, ຈັກບໍ່ສຳຄັນວ່າບໍ່ໄດ້ຍິນ. ຂ້ອຍບໍ່ໄດ້ຍິນນະ, ບໍ່ສຳຄັນວ່າຂ້ອຍບໍ່ໄດ້ຍິນ, ບໍ່ສຳຄັນວ່າຂ້ອຍໄດ້ຍິນ, ບໍ່ສຳຄັນວ່າເປັນຜູ້ໄດ້ຍິນ, ບໍ່ສຳຄັນວ່າຕ້ອງໄປໄດ້ຍິນ, ເພາະໄດ້ຍິນກໍຄືໄດ້ຍິນ, ສຽງກໍຄືສຽງ, ມັນບໍ່ແມ່ນຂອງຜູ້ໃດ ແລະກໍບໍ່ໄດ້ແມ່ນອີ່ຫຍັງ. ອັນທີ່ເຮົາບອກວ່າສຽງນົກ, ບັນຍັດສົມມຸດວ່ານັ້ນຄືນົກ. ນັ້ນໃຫ້ເຮົາເຫັນຄວາມຈິງຂອງທຳມະຊາດ. ສະນັ້ນພະເຈົ້າຈຶ່ງບອກວ່າ ເຫັນແຄ່ເຫັນ, ເຫັນບໍ່? ໄດ້ຍິນແຄ່ຟັງ, ຮູ້ສຶກແຄ່ຮູ້ສຶກ, ຮູ້ແຈ້ງແຄ່ຮູ້ແຈ້ງ. ນີ້ວ່າເລື່ອງປະຕິບັດແລ້ວເດ້ນີ້, ວ່າເລື່ອງປັນຍາແລ້ວນະ, ເຫັນຕາມເປັນຈິງເຊັ່ນນີ້ຢ່າງຕໍ່ເນື່ອງ. ເມື່ອໃດກໍຕາມທີ່ທ່ານເຫັນແຄ່ເຫັນ, ໄດ້ຍິນແຄ່ຟັງ, ຮູ້ສຶກແຄ່ຮູ້ສຶກປັບ, ຄືສະຫຼຸບໃຈຄວາມທັງໝົດກໍຄືໃຫ້ເຫັນສິ່ງທັງປວງເປັນອະນັດຕາ ແລະ ບໍ່ຍຶດຖືວ່າເປັນທ່ານ, ເປັນຂອງທ່ານ, ເປັນຕົວຕົນຂອງທ່ານ. ພາສາບ້ານເຮົາໃຫ້ເຂົ້າໃຈງ່າຍແບບນີ້. ເມື່ອທ່ານບໍ່ຍຶດຖືສິ່ງໃດໃນໂລກໂດຍຄວາມເປັນຕົນ, ໂລກໃນທີ່ນີ້ກໍຄືອາຍະຕະນະພາຍໃນ ແລະ ອາຍະຕະນະພາຍນອກ. ມັນກໍມີແຄ່ 12 ຢ່າງນີ້ແມ່ນບໍ່? ຕົວທ່ານຈະບໍ່ປາກົດໃນໂລກນີ້ ແມ່ນບໍ່? ເມື່ອໃດກໍຕາມທີ່ຕົວທ່ານບໍ່ປາກົດໃນໂລກນີ້, ຕົວທ່ານຈະບໍ່ປາກົດໃນໂລກອື່ນ ແລະ ຕົວທ່ານກໍຈະບໍ່ມີໃນລະຫວ່າງແຫ່ງໂລກທັງສອງ ແລະ ຕົວທ່ານຈະບໍ່ປາກົດໃນທີ່ໃດ. ມີແຄ່ທຸກທີ່ເກີດຂຶ້ນ, ມີແຄ່ທຸກທີ່ດັບໄປ. ແຄ່ເຫັນທຸກຕາມເປັນຈິງ, ຂັນຫ້າຍັງຄົງທຳງານປົກກະຕິ, ທຸກກໍຍັງຄົງເປັນທຸກປົກກະຕິ, ຫູກໍຍັງຄົງໄດ້ຍິນສຽງປົກກະຕິ. ສະນັ້ນ ນີ້ຄືເລື່ອງລາວໃນການຮູ້ອະລິຍະສັດສີ່, ເຂົາຈຶ່ງບໍ່ທຸກນຳມັນເລີຍ. ເພາະເຂົາກຳນົດຮູ້ຕາມເປັນຈິງວ່າ ອໍ ທຸກເປັນແບບນັ້ນ, ມັນຕ້ອງເປັນແບບນັ້ນ, ມີຄວາມເປັນແບບນັ້ນເປັນທຳມະດາ. ເຫດເກີດທຸກເປັນແບບນີ້, ແຕ່ວ່າເຂົາກໍບໍ່ໄດ້ສ້າງເຫດຕົວນີ້ໃຫ້ມັນເກີດ, ແຄ່ເຫັນທຸກຕາມເປັນຈິງນະ. ແລ້ວອາການທີ່ທຸກດັບລົງ ແລະ ທຸກໃໝ່ບໍ່ເກີດຂຶ້ນ, ນັ້ນກໍຄືນິບພານ. ວິທີການກໍຄືການຕາມເຫັນ ແລະ ບໍ່ຍຶດຖື, ກ້າວຂ້າມທິດຖິໃຫ້ໄດ້.